ເອົາ ພີ່ນ້ອງເອີຍເນາະ ໄດ້ເວລົມເວລາຂອງເພິ່ນລະໄດ໋ເນາະ ທາງຟ້າທາງຝົນ ພີ່ນ້ອງເອີຍເນາະ ວ່າແຕ່ຄ່ອຍຄ່ຳລົງແລງມານີ້ ຟ້າຮ້ອງສຽງດັງມືດຄຶ້ມມາແລ້ວເດີ ພີ່ນ້ອງເດີເນາະ ຢູ່ທີ່ບ້ານພໍ່ຕູ້ອາລຽກຄືເກົ່າເດີ ພີ່ນ້ອງເດີ ມື້ນີ້ເນາະ ກະທາງບ່າວບຸນເນາະ ມາໂອ້ລົມເນາະ ນັດໝາຍທາງອາຈານລາວ ເພື່ອຈະມາໂອ້ລົມພູດຄຸຍກັນເນາະ ໃນເລື່ອງຊິດຳເນີນການສ້າງບ້ານຕັ້ງເຮືອນໃຫ້ກັບພໍ່ຕູ້ 7 ປີເນາະ ຫຼືວ່າພໍ່ຕູ້ອາລຽກເຮົານີ້ແຫຼະ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ໜ້າຫຸບໜ້າຫ່ຽວຄືເກົ່າເນາະ ແສງແດດສ່ອງຕາ ຮ້ອນ ພີ່ນ້ອງ ອາກາດກໍໄດ້ເອົ້າ ຄືວ່າຝົນຊິຕົກນີ້ແຫຼະເນາະ. ເອົາ ກ່ອນອື່ນເດີ ພີ່ນ້ອງເດີ ທາງບ່າວບຸນສາລະວັນ ກ່ອນຊິເຂົ້າຮັບຊົມຄລິບນີ້ ເລື່ອງລາວປຶກສາຫາລືກັນກັບທີມງານ ຫຼືວ່າທາງອາຈານລາວ ທີ່ວ່າທາງມີງົບ ຜູ້ໃຫຍ່ໃຈບຸນເພິ່ນໄດ້ມອບໝາຍມາເນາະ. ພໍດີທາງອາຈານລາວເພິ່ນກະໄປທາງຊ່າງແຫຼມາຮຽບຮ້ອຍແລ້ວວ່າຊັ້ນເນາະ ຄືວ່າມູນລະຄ່າໄດ້ອອກມາແລ້ວວ່າຊັ້ນເນາະ ທີ່ສ້າງເຮືອນຂອງພໍ່ຕູ້ອາລຽກນີ້ກໍຄື 5 ຄູນ 7 ເນາະ ຊົງດຽວກັນເຮືອນນ້ອງປູນາ ແຕ່ວ່າບໍ່ຄືບ່ອນລາຄາ ບາດນີ້ພີ່ນ້ອງເອີຍເນາະ ລາຄາເຮືອນນ້ອງປູນາ 20 ລ້ານ ແຕ່ວ່າບາດນີ້ເຮືອນພໍ່ຕູ້ອາລຽກນີ້ເນາະ ວ່າ 25 ລ້ານ ພີ່ນ້ອງເອີຍເນາະ ຖືວ່າແພງກວ່າກັນຫຼາຍຢູ່ໃດເນາະ ພີ່ນ້ອງເອີຍ. ຈັ່ງໃດກໍໃຫ້ພໍ່ພີ່ນ້ອງຕັດສິນ ຫຼືວ່າແນະນຳກັນຕື່ມເນາະ ວ່າຈັ່ງໃດ ຈັ່ງຄ່ອຍປຶກສາກັນອີກເທື່ອໜຶ່ງເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນສາລະວັນ ພີ່ນ້ອງເອີຍເນາະ. ໄປປຶກສາຫາລືກັນເນາະ ໃນເລື່ອງນີ້ ຊິເອົາຈັ່ງໃດກັນແດ່ເນາະ ກັບສ້າງເຮືອນສ້າງຊານກັບພໍ່ຕູ້ເພິ່ນເນາະ ຊິເອົາທາງພໍ່ຂອງນ້ອງຫຼ້ານ້ອຍບໍ່ ຊິຖ້າທາງພໍ່ນ້ອງຫຼ້ານ້ອຍບໍ່ ຫຼືວ່າຊິໄປຫາຊ່າງທາງອື່ນມາອີກບໍ່ ຫຼືວ່າຈັ່ງໃດເນາະ. ຈັ່ງຄ່ອຍວ່າກັນພີ່ນ້ອງເອີຍເນາະ. ຕອນນີ້ຢູ່ນຳພໍ່ຕູ້ອາລຽກຢູ່ພີ່ນ້ອງເອີຍ ນັ່ງມືກຸມຂະໝັບຢູ່ພີ່ນ້ອງເອີຍເນາະ. ໂອ້ຍ ຄິດຂ້ອຍຍ່ຽງຫຍັງເດ້ພີ່ນ້ອງເອີຍ. ສະບາຍດີ ສະບາຍດີພໍ່ຕູ້ ສະບາຍດີ ສະບາຍດີເນາະ. ເປັນຈັ່ງໃດຄືນັ່ງເສົ້າຢູ່ແທ້? ນັ່ງຄິດຫຍັງຢູ່? ອໍ ບໍ່ໄດ້ຄິດຫຍັງ. ບໍ່ໄດ້ຄິດຫຍັງບໍ່? ໂດຍ ເມື່ອຍ. ເມື່ອຍ ເມື່ອຍເຮັດວຽກ. ເມື່ອຍຢູ່ບໍ່ໄດ້. ບໍ່ໄດ້ຄິດເລື່ອງເຮືອນເລື່ອງຊານບໍ່? ບໍ່ໄດ້. ເຮັດຈັ່ງໃດບາດນີ້ ທາງອາຈານເພິ່ນ ທາງບ່າວລາວເພິ່ນໄປຖາມຫາຊ່າງແລ້ວເມື່ອກີ້ນີ້ວ່າ ຊ່າງຊິເອົາຄ່າເຮືອນເຈົ້ານີ້ 25 ລ້ານ. 25 ລ້ານ. ໂອ້ ເຈົ້າວ່າຖືກຫຼືແພງ? ແພງໂພດ. ແພງໂພດເນາະ. ບໍ່ໄດ້ແລ້ວ ເພາະວ່າຊ່າງນີ້ຊິເຄີຍເຮັດງານໃຫ້ຊຸມເຮົາແລ້ວ ຢູ່ເຮືອນນ້ອງນ້ຳນີ້. ເຮືອນທີ່ເຄີຍເຮັດມານີ້ມີແຕ່ 20 ລ້ານ ຫຼືວ່າ 15 ລ້ານ 20 ລ້ານເນາະ ແຕ່ວ່າເຮືອນຊິໃຫຍ່ກວ່າເຮືອນເຈົ້າອີກ ກໍຍັງຖືກກວ່າເນາະ. ດຽວຈັ່ງພູດຄຸຍໂອ້ລົມກັນເນາະ ກັບທາງອາຈານເພິ່ນ ຊິເອົາຈັ່ງໃດແດ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ສະບາຍດີທາງອາຈານເນາະ. ໂດຍ ລົມມາຄືຝົນຕົກ ຝົນ ມາແລ້ວ ຝົນກໍໄດ້ ງານເຂົ້າແລ້ວບາດນີ້. ໂດຍ ໂຕ ອະນຸຍາດເດີ ຂໍອະນຸຍາດເດີ. ເອົາ ເອົາ ນີ້ ເຮັດເຮືອນນີ້ຢາກໄດ້ແພງບໍ່? ໄປລົມຄ່າຊ່າງມາແລ້ວກີ້ນີ້ ຫາກະຖາມຊ່າງໜຶ່ງ ເພິ່ນວ່າຢາກໄດ້ 25 ລ້ານວ່າຊັ້ນ. ບໍ່ໄດ້ແລ້ວຊ່ຳນັ້ນ. ໂອ້ ງາມບໍ່ ມັນເຮັດບໍ່? ເຮົາແຈ້ງຜູ້ໃຫຍ່ໄປແລ້ວກີ້ນີ້ວ່າ ກໍເພິ່ນກໍຍັງບໍ່ໄດ້ຕອບກັບມາ ເພາະວ່າຢູ່ທາງເພິ່ນນັ້ນເດ້ ກາງຄືນເດ້. ໂອ້ຍ ໂດຍ ເຮືອນຊ່ຳນີ້ບໍ່ໄດ້ຮອດ. ເພິ່ນຢາກໄດ້ໃຫ້ເຈົ້ານະ 5 ຄູນ 7 ເຮືອນນະ. ຄວາມຍາວນະ 5 ຄວາມກວ້າງນະປະມານ 7 7 ກັບແຊັກມັນຫັ້ນແຫຼະ. ຊ່ຳເຮືອນ ເຮົານີ້ແຕ່ 16 ພໍແລ້ວ. 16 ລ້ານພໍແລ້ວເນາະ. ໂດຍ. 16 ລ້ານບໍ່? ໂດຍ 16 ລ້ານ. ລາວກໍຄິດຄືເຮົາຢູ່ແລ້ວເນາະ. ປະມານເນາະ ປະມານ 15 16 ລ້ານ. ຕອນນັ້ນເຮົາຄິດວ່າປະມານ 16 ບໍ່ 16 ກໍ 15 ແຫຼະພີ່ນ້ອງ ປະມານນີ້ແຫຼະເນາະ. ບໍ່ ແຕ່ວ່າເຮືອນຊ່ຳນີ້ກໍປະມານນີ້. ແຕ່ວ່າມັນຄືເພິ່ນເວົ້າຫັ້ນແຫຼະ ເພິ່ນວ່າມັນເຮັດຍາກ ເພິ່ນວ່າຫັ້ນນະ. ຄະແນນວ່າຊົງຄືເຮືອນນ້ອງປູນາ ຊົງຄືເຮືອນນ້ອງເອັດນະ ກໍຊິປະມານນັ້ນ. ໂດຍ ປະມານ 15 16 ລ້ານ ບ່າວບຸນເອີຍ. ແມ່ນ. ເພາະວ່າຊົງນະເດ້ ຊົງໂມເດີນເດ້. ໂດຍ ມັນເຮັດງ່າຍເພິ່ນວ່າຫັ້ນນະ. ເພິ່ນວ່າຊົງໂຕນີ້ວ່າຍາກໆ ເພິ່ນວ່າ ກໍລອງຖາມອີກເບິ່ງເນາະ. ລອງຖາມອີກຊ່າງອື່ນເບິ່ງ. ແມ່ນ ມີຊ່າງໃດທີ່ວ່າຊິແນະນຳມາໃຫ້ເຮັດ? ມີຢູ່ບໍ່ໃນບ້ານ? ພໍ່ຕູ້ພໍຊິຮູ້ຈັກບໍ່? ຖາມເບິ່ງຫຼາຍໆຊ່າງເບິ່ງ ແຕ່ວ່າກໍຕ້ອງໃຫ້ງານລະອຽດໄດ໋ຕູ້ເອີຍ. ໂດຍ. ງານງາມຫັ້ນແຫຼະ ອອກມາແບບວ່າ ໂອ້ຍ ທາງຜູ້ໃຫຍ່ເພິ່ນເພິ່ງພໍໃຈຫັ້ນແຫຼະ. ຄິດເຮົາກໍງາມກໍບໍ່ງາມ. ຮະ? ໄດ້ແຕ່ເຮືອນຢູ່ແລ້ວນະ. ໂອ້ ມັນບໍ່ໄດ້ເດ້ຕູ້. ໂອ້ ມັນບໍ່ໄດ້ເດ້. ໄດ້ເງິນ ກໍຕ້ອງໃຫ້ງາມ. ໂອ້ຍ ມັນເຮັດເຮືອນງາມນີ້ກໍໝົດຢາກໄດ້ເງິນຫຼາຍ. ເຮືອນງາມໝູ່ວ່າຢາກໄດ້ຫຼາຍບໍ່? ໄດ້ຫຼາຍ. ເອົາ ຄິດບໍ່ມີເງິນນີ້ ແຕ່ 15 ນີ້ແຫຼະ ເອົາໃຫ້. ນັ້ນແຫຼະ ດຽວອັນທາງຜູ້ໃຫຍ່ໃຈດີເພິ່ນນັ້ນນະກ່ອນ ລໍຟັງຄຳຕອບນຳເພິ່ນກ່ອນ. ຕາມ ຈັ່ງວ່າກັນ ຕາມເລື່ອງເຈົ້າ ເຮົາຄື ໂດຍ ໂດຍ ຊ່ຳນີ້ແຫຼະເຮົາເວົ້າ. ຄັນວ່າເພິ່ນວ່າຕົກລົງວ່າ ລາຄາ 25 ລ້ານ ຫຼືວ່າລົດລົງມາອີກຈັກ 22 ຫຼືວ່າ 23 ລ້ານ ກໍຈັ່ງວ່າກັນອັນນີ້ນະ. ອັນນີ້ກໍລອງເນາະ ປະມານນີ້ເນາະ. ໂດຍ ລອງຕໍ່ເພິ່ນລອງເບິ່ງ ເພິ່ນ ຄວາມຄິດເພິ່ນນະ ມາເຮືອນພໍ່ຕູ້ແລ້ວຢ້ານແບບວ່າບໍ່ມີແນວຢູ່ແນວກິນຫັ້ນນະ ແບບເພິ່ນກໍຄິດໃສ່ໂຕນັ້ນນຳວ່າຊັ້ນຫັ້ນນະ. ແບບວ່າການເດີນທາງເດ້ ເພາະວ່າເພິ່ນຢູ່ພຸ້ນ ເພິ່ນບໍ່ໄດ້ມານອນພີ້ຫັ້ນນະ ເພິ່ນທ່ຽວເອົາຫັ້ນນະ. ເວລາມາແລ້ວກໍຕ້ອງຊື້ກັບປຸງກັບເຂົ້າມາກິນເອງ ປະມານນີ້ນະຕູ້. ໂດຍ. ແນວຢູ່ແນວກິນພ້ອມ ແລ້ວເຂົາເຈົ້າກໍຊິບວກຂອງເຂົາເຈົ້າໄປຫັ້ນນະ. ໂດຍ. ເຮົາກໍບອກຢູ່ວ່າ ເວລາທີມງານມາກໍຊິຊື້ມາຝາກມາຕ້ອນຢູ່ດອກ ແຕ່ວ່າເພິ່ນກໍວ່າ ມັນກໍບໍ່ປານໃດ ເພິ່ນວ່າຫັ້ນນະ. ເຈົ້າວ່າແນວໃດບ່າວບຸນ ຄວາມຄິດເຫັນຂອງເຈົ້າ? ຄວາມຄິດເຫັນຂ້ອຍນະ ຖ້າວ່າທາງພຸ້ນມັນ 25 ລ້ານ ຄືວ່າມັນແພງໂພດເນາະ. ແຕ່ວ່າ ແຕ່ອີກຢ່າງໜຶ່ງຂ້ອຍຄິດວ່າ ເຮົາຊິຫາຊ່າງແຖວເຂດ ຂົງເຂດນີ້ບໍ່ເນາະ ເພື່ອຈະມີຊ່າງແຖວບ້ານສະກີໃຫຍ່ ສະກີນ້ອຍ ຫຼືວ່າ ໂດຍ ແຖວບ້ານໃກ້ຄຽງແຖວນີ້ຫັ້ນນະ. ແມ່ນ ເຂົາເຈົ້າຊິເອົາຖືກລົງເນາະ. ແມ່ນ ເພາະວ່າໜຶ່ງມັນໃກ້ ມັນໃກ້ເດ້ ເນາະ ເຂົາເຈົ້າທ່ຽວມາກໍ ແມ່ນ ແປັບດຽວກໍຮອດ. ຫຼືວ່າເຮົາຊິຖ້າຖາມທາງພໍ່ນ້ອງຫຼ້ານ້ອຍຕື່ມບໍ່ ເພາະວ່າລາວກໍເຄີຍເປັນຊ່າງມາກ່ອນ ແຕ່ວ່າລາວຖິ້ມຊ່ວງໄປໄລຍະ 2 ປີ. ລາວພັກຜ່ອນຫັ້ນນະ. ເຮົາເວົ້ານີ້ເນາະ ລາວກໍຊິຮູ້ຄົນຫຼາຍຢູ່ເລື່ອງຊ່າງ. ໂດຍ ພໍ່ນ້ອງຫຼ້ານ້ອຍເພິ່ນ. ນີ້ເຮົາເວົ້າໜ້ອຍດຽວນີ້ ເວົ້າກັບພໍ່ໄຊນີ້ ກໍຢາກໄດ້ງາມ ເຮັດງາມກໍໄດ້ມັນ. ເຈົ້າເຄີຍເຫັນລາວເຮັດບໍ່? ໂດຍ. ລາວເຮັດງາມຢູ່ບໍ່? ອ້າວ ເຮືອນນີ້ບ້ານຊະແລວນີ້ມັນເຮັດ ງົວໂຕໜຶ່ງ ປະເທດໃຜເຈົ້າຢາກໄດ້ ເຮົາເຮັດ ມັນນຳຂຶ້ນໂລດ. ງານໄມ້ເນາະ. ໂດຍ. ວ່າ ກໍຕ້ອງ ບໍ່ ກໍຕ້ອງຖາມເຈົ້າໂຕລາວອີກບັດນີ້ ຖາມເຈົ້າໂຕພໍ່ນ້ອງຫຼ້ານ້ອຍອີກ ໂດຍ ວ່າລາວອັນຊິເຮັດໄດ້ບໍ່ສ່ຳນີ້ຫັ້ນນະ. ໂດຍ. ເຈົ້າເຫັນແລ້ວ ເຮືອນແປນບ້ານຊະແລວກໍເບື້ອງບ້ານນີ້ ມັນເຮັດ ແຄມທາງຫັ້ນບໍ່? ເອີ ແຄມທາງ ເຮັດບ້ານນີ້ ບ້ານໂຕບໆນະ. ເຮັດຜູ້ດຽວມັນ. ເຮັດ ໂອ້ຍ ມັນເຮັດ ດຸມັນ. ແຜ່ນໃດກໍເຈົ້າຢາກໄດ້. ຢາກໄດ້ແບບໃດລາວເຮັດໃຫ້ໄດ້. ເອີ. ນັ້ນ. ລາວກໍໜ້າຊິເປັນຊ່າງປູນຊ່າງໄມ້ແຫຼະເນາະ. ນີ້ເບິ່ງນີ້ ເຮົາເຫັນມັນເຮັດນີ້ ໂຕໜຶ່ງນີ້ ອັນເຫັນເຮັດເຮືອນຢູ່ບ້ານແກ້ງກອກ ເບິ່ງນີ້ ນີ້ເຮືອນ ນີ້ລະເຮືອນ ເຮັດແປງໃໝ່ນີ້. ອັນນີ້ເຮືອນຢູ່ນີ້ ເຮືອນນີ້ ອ້ອມນີ້ເຮືອນຢູ່ນີ້ລະເປັນ. ບໍ່ ຕ້ອງໄປເບິ່ງຕົວຈິງນຳຫັ້ນແຫຼະຕູ້. ເອີ. ເນາະ. ເພາະວ່າຕອນນີ້ນະ ຊ່າງພໍ່ນ້ອງຫຼ້ານ້ອຍນີ້ກະຍັງຕິດ ອີກຢ່າງໜຶ່ງກໍຍັງຕິດຫ້ອງນ້ຳ ເຮືອນນ້ອງນ້ອຍເຮັດຫ້ອງນ້ຳຢູ່. ໂດຍ. ປະມານອາທິດໜຶ່ງລາວສາມາດເຮັດແລ້ວ. ໂດຍ. ບາດນີ້ກໍທາງແລ້ວຈາກຫັ້ນ ແລ້ວກໍຈະໄປເຮັດຫ້ອງນ້ຳນ້ອງນ້ຳອີກ. ບາດເຮົາຊິຖ້າທາງພໍ່ນ້ອງຫຼານ້ອຍນີ້ກະ ມັນກໍຊິດົນພີ່ນ້ອງເອີຍເນາະ. ເອົາດົນໂລດ. ເພາະວ່າລາວເຮັດສອງງານ. ໂດຍ. ເພື່ອຊິແລ້ວຫ້ອງນ້ຳຕົວນີ້ ແລ້ວໄປຕໍ່ຫ້ອງນ້ຳໂນ້ນ ໄລ່ 2 ອາທິດ. ໂດຍ. ບາດນີ້ເຮົາພັດຢາກເລັ່ງ ມັນຍາມຝົນ. ມັນຍາມຝົນແລ້ວ ຄືແນ່ແລ້ວ ມັນຝົນຈະຕົກແລ້ວ. ແມ່ນ. ເພື່ອເຮົາຊິສັ່ງໄມ້ສັ່ງຕອກມານີ້ ມັນຫຍຸ້ງຍາກເດ້. ຫຍຸ້ງຍາກ ເອີຍ ກໍໝົດເດືອນນີ້ກໍຊັກໃຫ້ຄືແລ້ວ. ແມ່ນ. ແມ່ນ. ເຮົາກໍເລີຍຢາກຟ້າວເຮັດໃຫ້ມັນແລ້ວ ມີແຕ່ວ່າຊິລອງປຶກສາເບິ່ງທາງພໍ່ນ້ອງຫຼານ້ອຍຕື່ມເນາະ ຖ້າວ່າລາວຊິເຮັດຫ້ອງນ້ຳຕໍ່ຕົວນັ້ນ ກໍຢາກໃຫ້ລາວຫາຊ່າງທາງອື່ນໃຫ້ລອງເບິ່ງບໍ ຫຼືວ່າຈັ່ງໃດເນາະ. ບາດນີ້ເຮົາກໍ ຖ້າວ່າຊິຫາຊ່າງທາງໃຫ້ ທາງໃໝ່ທີ່ວ່າເຮົາຍັງບໍ່ເຄີຍຮ່ວມງານກັນນີ້ກະ ເຮົາກໍຍັງບໍ່ມີຄວາມໝັ້ນໃຈອີກບາດນີ້. ບໍ່ມີຄວາມໝັ້ນໃຈ. ຢ້ານວ່າ ເຮົາບໍ່ເຫັນຜົນງານເຂົາເຈົ້າ. ບໍ່ເຫັນຜົນງານເຂົາເຈົ້າ. ບາດນີ້ເຮົາຊິຖ້າຊ່າງທີ່ເຄີຍເຮົາຮ່ວມງານມານີ້ ກໍຄືມັນແພງຂຶ້ນບາດນີ້ພີ່ນ້ອງເອີຍ. ແມ່ນ. ຈັກຊິຈັ່ງໃດ. ແລະ ມີແຕ່ຖ້າຟັງທາງແມ່ເພິ່ນພຸ້ນແຫຼະ ຄັນວ່າແມ່ເພິ່ນຈ້າງໄດ້ກໍ ເຮົາກໍຕາມນັ້ນຕາມເພິ່ນນັ້ນແຫຼະ. ເພາະວ່າເພິ່ນຢາກໄດ້ແລ້ວເດ້ ຢາກໄດ້ຊ່າງແດ່ເດ້. ເຈົ້າອັນນັ້ນນະ ເທົ່າໃດ ໂມຢາກໄດ້ເຮັດເຮືອນພໍ່ດຳ. ຫຶ? ບໍ່ໄດ້ຫາ. ເຮືອນໃຜ? ເຮືອນພໍ່ດຳ. ເຮືອນນ້ອງນ້ຳບໍ? ເອີ ເຮືອນນ້ອງນ້ຳ. 25 ລ້ານ. 25 ລ້ານ. ໂດຍ. ແຕ່ມັນຫຼັງໃຫຍ່. ແຕ່ຫຼັງໃຫຍ່. ຫຼັງໃຫຍ່. ແມ່ນ. ນີ້ກໍຫຼັງນ້ອຍນີ້. ແມ່ນ. ໄດ້ 3 ລ້ານ. ມັນກໍບໍ່ໄດ້ໄກພໍປານໃດເນາະ. ແມ່ນ. ມັນສະກີພີຄືກັນພີ່ນ້ອງ. ສະກີຄືກັນ ມັນກໍ ແຕ່ວ່າອ້າຍລາວພັດຄືວ່າ 25 ລ້ານເນາະ. 25 ລ້ານ. ເມື່ອກີ້ນີ້ກໍໂທໄປຫາລາວຢູ່ໄດ໋ກີ້ນີ້ ເຈົ້າຄິດຜິດບໍ່ວະ? ບໍ່ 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 ລາວວ່າ ບໍ່ໄດ້ຄິດຜິດ ລາວວ່າ ມັນເຮັດຍາກອີ່ຫຼີ ລາວວ່າ ຊົງແບບນັ້ນ ລາວວ່າ. ແຕ່ຊົງເຮືອນສາວມອນກໍງາມຢູ່ເດ້. ສາວມອນງາມຄືກັນ. ເຈົ້າວ່າບໍ່? ແມ່ນ. ເຈົ້າເຫັນແລ້ວ? ອ້າວ ຊຸມເຮົາກໍໄປຖ່າຍມາແລ້ວເນາະ ເຮືອນສາວມອນກໍໄດ້. ແລະ ລໍປຶກສາກັນອີກ. ລໍປຶກສາຕື່ມ ແລ້ວກໍ ແລ້ວກໍທາງອາຈານລອງຖາມທາງແມ່ ຫຼືວ່າເຈົ້າຂອງເງິນເພິ່ນຕື່ມອີກເນາະ. ແມ່ນໆ ເຮົາແຊັດໄປຫາບອກເພິ່ນແລ້ວແຫຼະ ເພິ່ນກໍວ່າໂອເຄ ດຽວບັດເພິ່ນຕື່ນພຸ້ນແຫຼະ ດຽວຈັ່ງຊິໃຫ້ຄຳຕອບອີກ. ຄັນວ່ານ້ອງ ພໍ່ນ້ອງຫຼານ້ອຍເນາະ. ພໍ່ນ້ອງຫຼານ້ອຍ ແຕ່ວ່າທີມງານອັນນ່າ ທາງເຮັດບ້ານນ້ອງມອນນີ້ ເພິ່ນກໍຈັກຊິວ່າຈັ່ງໃດ ເພິ່ນກໍວ່າງຢູ່. ແຕ່ວ່າກໍບໍ່ຮູ້ວ່າລຸງເຮີມເພິ່ນຊິພາໄປບ້ານອັນນ່າບໍ່ ພາໄປບ້ານສາວຄຳບໍ່ ຫຼືແນວໃດ. ເພາະວ່າສາວຄຳລາວກໍມີຜູ້ໃຫຍ່ຊ່ອຍລາວມາເດ້. ເລື່ອງເຮັດເຮືອນເຮັດຊານລາວນີ້ແຫຼະ. ມັນລໍບໍ່ໄດ້ເດ້ ຮອດໃກ້ໜ້າຝົນ ເຫັນມັນຕົກຄູ່ມື້ ແທບທຸກມື້ເລີຍນີ້. ພີ່ນ້ອງເອີຍເນາະ. ຊິວ່າຈັ່ງໃດ ຄ່ອຍປຶກສາຫາລືກັນອີກເທື່ອໜຶ່ງເນາະ. ໂດຍ ເລື່ອງເນາະ. ໂດຍ. ແຕ່ຊ່າງອັນນັ້ນກໍຄືຈະແນວໃດເນາະ ຊ່າງເຮັດເຮືອນນ້ອງໄຊກໍມັນບໍ່ຜ່ານແລ້ວເດ້ຊະ. ແມ່ນ. ນ້ອງໄຊກໍບໍ່ໄດ້ແລ້ວ. ເຮັດເຮືອນກໍງາມໆ ເຮັດ ຮະ? ຄົນໃໝ່ໆອີກ. ຄົນໃໝ່ໆແບບໃດຕູ້? ຫາຊ່າງໃໝ່. ເອີ ຊ່າງໃໝ່. ແລ້ວຊຸມເຮົາກໍບໍ່ຮູ້ຈັກປານໃດເດ້ແຖວ ຫາກ່ອນ ມີແຕ່ຖາມພໍ່ນ້ອງຫຼານ້ອຍຫັ້ນແຫຼະ. ເຮັດເຮືອນໄມ້ນີ້ ໂອ້ ຄ່ອນຂ້າງຊິລະອຽດຢູ່ເດ້ພີ່ນ້ອງ. ຄັນວ່າບາກໄມ້ບາກຫຍັງແບບຫ່າງເກີນໄປ ມັນກໍບໍ່ງາມອີກ. ການຕໍ່ກັນຫຍັງຕ້ອງ ການຕໍ່ກັນຫຍັງມັນ ຊ່າງບາງເຈົ້າກໍ ໂອ້ ເຮັດແບບຊຸລຸຍຊຸລີຫັ້ນນະພີ່ນ້ອງເນາະ. ມັນກໍບໍ່ຄັກອີກເນາະ. ແມ່ນ ເຮົາ ຜູ້ທີ່ວ່າເຮົາມານີ້ຊ່ວຍເຫຼືອ ເຮົາກໍຢາກໃຫ້ໄດ້ເຮືອນງາມຫັ້ນແຫຼະເນາະ ໃຫ້ຢູ່ແໜ້ນໜາຫັ້ນນະເນາະ. ແມ່ນ. ເອົາ ອັນນີ້ເຈົ້າຫາກ່ອນ ຄ່ອຍໆ ມີແຕ່ວ່າ ເງິນລ້ານນີ້ ເງິນແສນນີ້ ເຈົ້າຢາກໄດ້ຫຼາຍນີ້ ໂອ້ຍ ບໍ່ໄດ້ແລ້ວ. ຕົວະເງິນລ້ານເງິນແສນນີ້ຫາບໍ່ໄດ້ແລ້ວເນາະ. ຫາບໍ່ໄດ້ແລ້ວ ການສ້າງກໍບັກແພງຢູ່ເນາະ. ໂອ້ຍ ແພງໂພດນີ້ ຍອມແລ້ວ. 25 ລ້ານນີ້ຈັກປີຕູ້ ສົມມຸດວ່າຫາ ຮະ? ໂອ້ຍ ກໍບໍ່ໄດ້ຮອດປີໜຶ່ງ. ກໍຄ່ອນຂ້າງຊິເນາະ ວ່າແຫຼະເນາະ. ມີແຕ່ວ່ານັ້ນນີ້ເນາະ ຖ້າວ່າ ໂດຍ ສ້າງໄດ້ກໍ ມີແຕ່ວ່າໃນລະຫວ່າງເຮົາລໍຊ່າງເນາະອາຈານ ຈະປຶກສາທາງອາຈານອັນນີ້ ຄືໃນລະຫວ່າງເຮົາລໍຊ່າງເນາະ ເຮົາກໍສັ່ງໄມ້ມາກ່ອນບໍ່ ໃຫ້ເຈົ້າມີງົບ ເພື່ອເພິ່ນຊິໄປຫາຕັດຫາໄງ່ ເພິ່ນເພື່ອຊິມາເດ້ຫະ ຫຼືວ່າຈັ່ງໃດ? ທາງແມ່ເພິ່ນວ່າ ຄັນວ່າໄດ້ຊ່າງແລ້ວ ໃຫ້ຊ່າງຄຳນວນໃຫ້ ເພິ່ນວ່າ ຄຳນວນໃຫ້ເລີຍ ເພິ່ນວ່າ ຄຳນວນໃຫ້ແລ້ວກໍສັ່ງ. ຈັ່ງໃດຂ້ອຍເລັ່ງຫາເອົາຊ່າງນັ້ນນີ້ນະ ຂ້ອຍຢາກໄດ້ຊ່າງ ອັນ ເພິ່ນມາແລ້ວໃຫ້ເພິ່ນຄຳນວນໃຫ້ເລີຍ ແລ້ວຂ້ອຍກໍຊິໃຫ້ເຈົ້າສັ່ງໄມ້ໃຫ້ບາດນີ້. ສັ່ງໄມ້ແບບວ່າມັນຕ້ອງໃຊ້ຈັ່ງນັ້ນເທົ່ານັ້ນເທົ່ານີ້ໂຕຫັ້ນນະ. ແບບວ່າເອົາໃຫ້ມັນແບບມັນຊົວໆຫັ້ນນະ ບ່າວບຸນ. ເນາະ ເຈົ້າວ່າແນວໃດ? ມີແຕ່ ຢ້ານ ຖ້າວ່າແນວນັ້ນກໍຕ້ອງ ນີ້ແຫຼະ ຂ້ອຍຊິໄປປຶກສານຳແມ່ເພິ່ນອີກເທື່ອໜຶ່ງນີ້ແຫຼະ. ຄັນວ່າແມ່ເພິ່ນວ່າເພິ່ນສູ້ໄດ້ກໍນັ້ນແຫຼະ ຄືຊິເອົາຊ່າງນັ້ນແຫຼະ ເຮັດແນວໃດກໍ ແຕ່ວ່າຊ່າງນັ້ນເພິ່ນກໍເຮັດຮຽບຢູ່ເນາະ ຊ່າງ ແມ່ນ ໆ ຊ່າງເຮັດເຮືອນຫ້ອງນ້ຳນະ ໂດຍ ລາວກໍຝີມືລາວດີຢູ່ ລາວງາມຢູ່ ລາວເຮັດກໍ ງາມໆ ໂດຍ ແຕ່ມັນກໍຢາກແພງ ແຕ່ວ່າມັນກໍ ລົງຄລິບໄປຮຽບຮ້ອຍແລ້ວກິນນີ້ນະ. ແມ່ເພິ່ນໜ້າຊິເຫັນຢູ່ດອກເນາະ. ພີ່ນ້ອງ 25 ລ້ານ ທຸກຢ່າງ ເງິນເຈົ້າ 41 ລ້ານເນາະ. ແມ່ນ 41 ລ້ານ ອັນນີ້ນະ ສະເພາະຊື້ອຸປະກອນໄມ້ໄດ໋ ບໍ່ໄດ້ກ່ຽວກັບຄ່າຊ່າງໄດ໋ ໂຕນີ້ນະ. 41 ລ້ານນີ້. ແມ່ນ ເພິ່ນໃຫ້ຊື້ໄມ້ຢ່າງດຽວ ແຕ່ວ່າຄ່າຊ່າງມານຳຫຼັງ. ແມ່ນ ຄ່າຊ່າງມາຕາມຫຼັງ. ບໍ່ໄດ້ບວກກັນໄດ໋ອັນນີ້ນະ ສະເພາະເງິນນີ້ນະ ເງິນຢູ່ນຳຂ້ອຍນີ້ 41 ລ້ານນີ້. ຄັນວ່າໄດ້ຄ່າຊ່າງ ແລ້ວໄປແຈ້ງແມ່ເພິ່ນຫັ້ນນະ ເພິ່ນກໍບອກແລ້ວ. ບໍ່ໄດ້ບວກກັນດອກກັບໂຕນີ້ນະ. ພວກໄມ້ພວກຫຍັງຊື້ມັນຄົບໄປເລີຍ. ຊາວຄິດນີ້ 41 ລ້ານນີ້ເຫຼືອຊື້ໄມ້ນີ້. ເຫຼືອ ຈັ່ງໃດກໍເຫຼືອ. ແຕ່ວ່າ ກັບອີກຢ່າງໜຶ່ງເພິ່ນວ່າບໍ່ໃຫ້ເອົາເດ້ ໄມ້ອັນກະຈະ ຝາໄມ້ກະຈານີ້ ຢ້ານມັນບໍ່ຢູ່ດົນ. ເພິ່ນວ່າຢາກໃຫ້ເອົາອັນນັ້ນເລີຍ ໃຫ້ເພິ່ນສະຫຼະເລີຍ. ແມ່ນ. ໂອ້ ຕູ້ເອີຍ ຄັກແລ້ວເຈົ້າບາດນີ້ ໄດ້ໄມ້ງາມແລ້ວບາດນີ້ເດີ. ໄມ້ຝາສະຫຼະໄປເລີຍເພິ່ນ ຕາມຈິດໃຈ. ໂອ້ ໄດ້ແຜ່ນໄມ້ສະຫຼະແລ້ວບາດນີ້. ໂດຍ. ເຮືອນງາມແລ້ວ ໂດຍ ພີ່ນ້ອງເນາະ ສາທຸນຳເນາະ. ເອົາ ມັນກໍບໍ່ເປືອງປານໃດດອກ ມັນເຮືອນຫຼັງບໍ່ໄດ້ໃຫຍ່. ແມ່ນ ເນາະ ບ່າວບຸນເນາະ. ແມ່ນ ໆ ພີ່ນ້ອງເອີຍເນາະ ຄັນວ່າຫຼັງໃຫຍ່ ຄືຢູ່. ອັນນີ້ນະ ເພິ່ນເນັ້ນໃຫ້ເຮັດແບບໝ່ອງເກີຍນີ້ບໍ່ຕ້ອງເອົາໃຫຍ່ ເພິ່ນບອກມາແລ້ວ. ມີແຕ່ເອົາກວ້າງໆຢູ່ຂ້າງໃນ ແບບວ່າໃຫ້ໄດ້ນອນໄດ້ຫຼາຍຄົນຫັ້ນນະ. ເນາະ ໂດຍ ພີ່ນ້ອງເອີຍເນາະ. ເຈົ້າວ່າແນວໃດຕູ້? ແບບໃດກໍໄດ້ນະ ເຈົ້າ ນຳມາເຈົ້າເນາະ. ຕາມ ເຮົາບໍ່ໄດ້ຕິດດອກ. ບໍ່ໄດ້ຕິດຫຍັງເລີຍ. ບໍ່ໄດ້ຕິດເລີຍ. ແນວໃດກໍໄດ້ນະລາວ ແນວໃດກໍໄດ້ເນາະ. ໂດຍ ເຮົາບໍ່ໄດ້ຕິດດອກ. ຄັນມີເງິນຫຼາຍນີ້ກໍໄດ້ເຮືອນຫຼາຍ ເຮືອນງາມ. ກໍບໍ່ມີນີ້ ເວົ້າເທື່ອໜຶ່ງ. ບໍ່ມີກໍຄືນີ້ແຫຼະເນາະ ກໍ ໂດຍ ຄືເຫັນນີ້ແຫຼະເນາະ ກະຕຸກກະຕິບກໍຢູ່ໄປເນາະ ຕູ້ເນາະ. ໂດຍ. ເຮົາສາມີແຕ່ ໂດຍ ຖ້າວ່ານັ້ນ ໂຕງົບ ໂຕແຜ່ນຫຼັງຄານີ້ ຂ້ອຍອອກທາງໂຕຫຼັງຄາກ່ອນເດີຊະອາຈານເດີ. ໄດ້ ໄດ້ ຊິເປັນຫຍັງ ງົບທີ່ຂ້ອຍຍັງມີຢູ່ 10,000 ບາດນະເນາະ. ອໍ ໂອເຄ ຊື້ເປັນ ທາງຂ້ອຍນີ້ສັ່ງໄມ້ຢ່າງດຽວຊະ. ແມ່ນ ໄມ້ກັບຊ່າງເນາະ. ໄດ້ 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 ຂ້ອຍຊິເປັນແຜ່ນອາລູຊິງຫຼັງຄາໃຫ້ເນາະ. ໂດຍ. ພໍດີມັນເຫຼືອຍັງນຳບຸນ 10,000 ບາດນະພີ່ນ້ອງເນາະ. ຄັບ ຜົມກໍສັ່ງອັນນັ້ນໄປແລ້ວ ກຳລັງເຮັດຢູ່. ອັນເສົາບໍ່ ຕີນບໍ່? ເພາະວ່າຂ້ອຍເອົາເປັນເສົາບາກເລີຍເດ້. ເສົາບາກມີນັອດຈັບ. ໂດຍ ໂດຍ ໂດຍ. ບໍ່ໃຫ້ຕັ້ງ ແລ້ວກໍຢ້ານມັນລົມພັດ ມັນຍົກ ແມ່ນ. ເຮົາຝັງເສົາລົງ ກໍດີແຫຼະ ແລ້ວກໍເຮັດເສົາບາກນັອດຈັບເສົາເລີຍ. ອໍ ແບບນັ້ນເນາະ. ແມ່ນ. ໂອເຄ ໂອເຄ ແລ້ວກໍເທພື້ນແໜ້ນໆເລີຍແຫຼະເນາະ. ໂດຍ. ເອົາແບບນັ້ນໄປເລີຍເນາະ. ແມ່ນ. ໂດຍ. ເສົາໜ້າ 15 ຍາວ 60 ເຊັນ. ໂດຍ. ແລ້ວກໍເຮົາກໍເຜື່ອເຮົາຝັງລົງເດ້. ໃຫ້ມັນເຫຼືອ ຝັງລົງໃຫ້ມັນແໜ້ນໜາກວ່າເກົ່າເນາະ. ແມ່ນ ໃຫ້ມັນລັງເຫຼືອຈັກ 50 ເຊັນບາດນີ້ ຖືວ່າ ໂອ້ ໂອເຄແລ້ວ. ໂອ້ ເອົາໄປເອົາມານີ້ ຊິບໍ່ແມ່ນເຮືອນແອ້ມຜ້າກະຈາດທຳມະດາແລ້ວຊະນີ້ເນາະ. ໂດຍ. ແມ່ນແລ້ວ. ໂອ້ຍ ນີ້ແຫຼະພີ່ນ້ອງເນາະ ເພິ່ນວ່າ ເບິ່ງເຮືອນ ບໍ່ຫວັງຫຍັງຫຼາຍ ເອົາໄປເອົາມາຊິໄດ້ງາມຫຼາຍໄດ໋ບາດນີ້ເນາະ. ແມ່ນໆ. ໂອ້ຍ ໂດຍ ໂດຍ ດີໃຈ ດີໃຈນຳແມ່ຫຼາຍເນາະ. ໂດຍ. ເພິ່ນວ່າ ໂອ້ ຫຼັງຄານີ້ບ່າວບຸນຊິຈອງແມ່ນເນາະ ຫຼັງຄາເນາະ. ໂອເຄ ຫຼັງຄາແລ້ວກັນເນາະ. ເອົາຫຼັງຄາໄປເນາະ. ໂດຍ. ສ່ວນອື່ນກໍຈັ່ງວ່າກັນໃໝ່ເນາະ. ອື່ນຈັ່ງວ່າກັນໃໝ່ ເນາະ ມັນຍັງມີຫຼາຍຫັ້ນນະ ພີ່ນ້ອງເອີຍເນາະ. ແມ່ນໆ ຕອນນີ້ຫາຊ່າງໃຫ້ໄດ້ກ່ອນ ດຽວຈັ່ງວ່າກັນອີກເນາະ. ບັນຫາຕອນນີ້ຄືຊ່າງ ພີ່ນ້ອງ ຊ່າງເວົ້າແພງໂພດ ກໍຊິຍັງຍອມ ເນາະ. ຂໍນຳກັນດີກວ່າ ຊ່າງແຫຼເອີຍ ວ່າຊີ້ເນາະ. ເຮົາກໍຍັງຊິຮ່ວມງານກັນດົນຢູ່ໃດ໋. ຢູ່ໃນຄລິບນີ້ແຫຼະ ຊ່າງແຫຼເອີຍເນາະ ຖ້າໄດ້ເບິ່ງຄລິບເຮົາກໍ ຕົ້ນສົງສານລາວດີກວ່າເນາະ ຫຼືວ່າຊ່ອຍ ຕັ້ງຊ່ອຍລາວນີ້ແຫຼະ. ບໍ່ໄດ້ ບໍ່ແມ່ນເຮົາຊິຮ່ວມງານແຕ່ງານດຽວໃດ໋ເນາະ. ແມ່ນ ຄັນວ່າເຈົ້າ ຜົນງານເຈົ້າແບບເຮັດງາມຕໍ່ໄປ ເຮົາກະ ມັນຕ້ອງໄດ້ຮ່ວມງານກັນຕະຫຼອດຫັ້ນນະ ເນາະ. ຄືແບບນີ້ແຫຼະ ຄືນັ້ນເດ້ ຫຼັງຈາກຈົບບ້ານໜອງນ້ຳແລ້ວ ລາວກໍໄດ້ໄປເຮັດຢູ່ບ້ານໜອງໄຊເດ້. ແມ່ນ ບ້ານໜອງປູນາອີກຄືເກົ່າຫະ. ກໍບໍ່ໄດ້ເອົາຊ່າງທາງໃດ ກໍຍັງເປັນລາວຄືເກົ່າ. ເນາະ ປະມານນີ້ແຫຼະຕູ້ເດີ. ໂດຍ ໄດ້ຮູ້ຄ່າຊ່າງແລ້ວຕົກໃຈຢູ່ບໍ່? ໂດຍ ບໍ່ຕົກໃຈ. ຮະ? ບໍ່ຕົກໃຈ? ໂດຍ. ເອົາ ຄືວ່າບໍ່ຕົກໃຈ? ບໍ່ຕົກໃຈ. ເອົາ ມັນແພງເດ້. ເອົາ ມັນແພງຄືຫາໃໝ່ເອີຍ. ໂອ້ ມັນແພງກໍຫາໃໝ່. ໂດຍ. ຄ້າຍໆວ່າມັນບໍ່ອຶດນະ ລະວ່າເນາະ. ຊ່າງແບບວ່າບໍ່ອຶດນະນີ້ເນາະ. ໂດຍ. ພີ່ນ້ອງເນາະ ແຕ່ວ່າເຮົາບໍ່ເຫັນຜົນງານເພິ່ນເດ້ ມັນກໍຢາກ ເຮົາຢ້ານມັນບໍ່ມີຄວາມໝັ້ນໃຈ. ບໍ່ມີຄວາມໝັ້ນໃຈ. ພໍຈ້າງໄປແລ້ວແຫຼະ ມັນເຮັດອອກມາບໍ່ງາມນະ ມັນເສຍເງິນເຮົາຊື່ໆ. ແມ່ນ ເສຍເງິນຜູ້ໃຫຍ່ເພິ່ນ ເສຍເງິນຜູ້ໃຫຍ່ເພິ່ນຊື່ ຫາກ່ອນ. ເລື່ອງຢາກໄດ້ເງິນມາຊ່ຳນີ້ ຢາກໄດ້ 50 ບໍ່ 40 ກໍແພງໂພດ ບໍ່ໃຫ້ເນາະ. 1000 ບໍ່ໄດ້ 1500 ຫຼຽນບໍ່ໄດ້ ຄ່າຊ່າງ. ໂອ້ ເຣດມັນໄດ້ຢູ່ປະມານ 500 ໄດ້ 10 ລ້ານເນາະ. ແມ່ນ. ປະມານນັ້ນ ຕູ້ເອີຍ ເອີຍເນາະ. ໄດ້ 50 ລ້ານແລ້ວ. 50 ລ້ານເອົາແນວນັ້ນ. 10 ລ້ານລະເອົາ. ໂດຍ. ເບິ່ງກໍ ອັນກໍເຮັດກໍງາມໆໄດ໋. ມັນກໍເຄີຍເຮັດເຮືອນນີ້. ເຈົ້າໝາຍເຖິງອັນພໍ່ນ້ອງຫຼ້ານ້ອຍບໍ່ນີ້ນະ? ບໍ່ ຮະ ໝາຍເຖິງພໍ່ນ້ອງຫຼ້ານ້ອຍບໍ່? ບໍ່ ມັນຕາມເລື່ອງມັນ. ໂອ້ຍເນາະ ເນາະ ພີ່ນ້ອງເນາະ. ໂອເຄຊັ້ນເນາະ. ໂອເຄເນາະ ປະມານນີ້ເນາະ ທາງອາຈານລາວ. ປະມານນີ້ແຫຼະເດີ. ແລ້ວຈັ່ງຫາຊ່າງ ແລ້ວກໍປຶກສາກັນໃໝ່ອີກເທື່ອໜຶ່ງເດີ. ເຮົາຊິປຶກສາກັນໃໝ່ອີກ. ໂດຍ. ແຕ່ວ່າກໍຊິໃຫ້ ຫາກ່ອນ ໃຫ້ໄດ້ໄວໆ ໄວໆແຫຼະພີ່ນ້ອງເອີຍ ເພາະວ່າໜ້າຝົນ ຢາກໄດ້ແພງນີ້ ໂອ້ຍ ບໍ່ໄດ້ດອກ. ຍາມຝົນມັນຍັງຍາກແດ່ໃດເນາະ ການເຂົາເຈົ້າໄປຫາໄມ້ຫາຕອກມາກໍໄດ້ເນາະ ພີ່ນ້ອງເອີຍ. ແມ່ນ ຂຶ້ນລຳບາກເລີຍ ແບບມາຢູ່ພູຢູ່ຜາຍາມຝົນ. ໂດຍ. ມັນຊັກຊ້າເສຍເວລາອີກ ເພາະວ່າມັນຕິດຝົນເດ້. ແມ່ນໆ. ເອົາຕາມນັ້ນເນາະອາຈານເນາະ. ແມ່ນໆ ຕາມນັ້ນ ຕາມ ນັ້ນ ໄດ້ຊະ ໂອເຄເດີເນາະ. ໂອເຄເດີ ຕູ້ລຸງເດີ. ໂດຍ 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 ສະບາຍດີເດີ. ສະບາຍດີ ສະບາຍດີພີ່ນ້ອງເອີຍ. ເອົາຊະພີ່ນ້ອງເອີຍເນາະ ທີ່ທັງລູກທັງເມຍກໍຈອບຟັງຢູ່ເນາະ. ໂອ້ ເອື້ອຍ ສະບາຍດີ. ສະບາຍດີ. ເຂົ້າໃຈຢູ່ບໍ່ ເຂົາລົມກັນເມື່ອກີ້ນີ້? ເຂົ້າໃຈ. ເຂົ້າໃຈຢູ່ເນາະ. ເຂົ້າໃຈລາຄາຊ່າງ ເພິ່ນເອົາເທົ່າໃດນຳ ໄດ້ຍິນບໍ່? ໂອ້ຍ ໂອ້ຍ ເຂົ້າໃຈແລ້ວບໍ່ຮູ້ບາດນີ້ພີ່ນ້ອງເອີຍເນາະ. ອັນນັ້ນວ່າເຂົ້າໃຈຢູ່. ເອົາ ແລ້ວວ່າຊິມາຫາໃໝ່ເດີຊະເດີ. ໂດຍ. ເອົາ ສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ. ຫາໜຶ້ງເຂົ້າແລ້ວບໍ່ມື້ນີ້? ໄປຊະພີ່ນ້ອງເອີຍເນາະ ຕາມນັ້ນລະພີ່ນ້ອງເອີຍເນາະ ມີແຕ່ວ່າລໍຖ້າທາງອາຈານລາວຫາຊ່າງຕື່ມເນາະ ລະເຮົາກໍຊິຄົ້ນຄວ້າຫາຊ່ອຍກັນພີ່ນ້ອງເອີຍເນາະ ວ່າທາງໃດແດ່ຊິຄື ກໍຄົນມານຳສະເໜີກໍຫຼາຍຢູ່ຊ່າງໃໝ່ ແຕ່ວ່າເຮົາບໍ່ມີຄວາມໝັ້ນໃຈ ເພາະວ່າເຮົາຍັງບໍ່ໄດ້ເຄີຍຮ່ວມງານກັນ ຢ້ານວ່າມັນເຮັດອອກມາແລ້ວມັນອອກມາບໍ່ໄດ້ດັ່ງໃຈເຮົາຫັ້ນນະພີ່ນ້ອງເນາະ ເພາະວ່າອອກແບບມັນບໍ່ງາມບໍ ຫຼືວ່າມັນງານບໍ່ໂອເຄຫັ້ນນະພີ່ນ້ອງເນາະ ມັນກໍຊິເສຍໂອກາດ ແລ້ວກໍເສຍງານໄປຊື່ຫັ້ນນະພີ່ນ້ອງເອີຍເນາະ. ກໍມີແຕ່ວ່າຖ້າທາງເຈົ້າຂອງເງິນເນາະ ກໍຄືແມ່ໃຈບຸນ ທາງພະອາຈານລາວ ທາງອາຈານລາວພີ່ນ້ອງເອີຍ ວ່າເພິ່ນຈະອະນຸມັດຫຼືບໍ່ໃນ 25 ລ້ານເນາະ. ກໍຈັ່ງໃດກໍຝາກຊ່າງແຫຼນຳແດ່ລະພີ່ນ້ອງເອີຍເນາະ ເຮົາກໍຊ່ວຍເຫຼືອຜູ້ທຸກຜູ້ຍາກເນາະ ຖືວ່າເຈົ້າເອົາແພງໄປ ແລ້ວກໍຢາກໃຫ້ລົດລົງແດ່ເນາະ. ຖືວ່າທຳບຸນນຳກັນເນາະ ກໍເຂົ້າໃຈຢູ່ເນາະ ຄ່າຢູ່ຄ່າກິນ ຄ່ານ້ຳມົກນ້ຳມັນເນາະ ກໍຢາກໃຫ້ ເພາະວ່າເຮົາກໍບໍ່ແມ່ນຊິເຮັດແຕ່ງານດຽວພີ່ນ້ອງ ເຮັດຫຼາຍໆງານເນາະ. ເຮົາຈະໄດ້ຕິດຕາມຮັບຊົມນຳກັນພີ່ນ້ອງເນາະ. ສຳລັບຄລິບນີ້ກໍມາສະເໜີພີ່ນ້ອງແຈ້ງນຳກັນເນາະ ແລ້ວກໍຈະຖາມທາງພໍ່ນ້ອງນ້ອຍຕື່ມເນາະ. ໄປ ສຳລັບຄລິບນີ້ລາກ່ອນ ຢູ່ດີມີແຮງເບິດສູ່ຜູ້ຊົນ ໂຊກມາລ່ຳລວຍເດີພີ່ນ້ອງເດີ ສະບາຍດີເນາະ ໄປ.